ກາບສະຫວັດດີຄັບ FC ທັງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະແນນເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງວັນທິງທູນຸ ຫຼືວ່າໜຶ່ງເລື່ອງສອງຮູບ. ມື້ນີ້ຊິພາໄປເບິ່ງຄອມເມັນລຸງເນາະ ຄົນໜຶ່ງມາຄອມເມັນໃນເພຈແອດມິນວ່າ ມີເຈດຕະນາມາແບ່ງແຍກຄົນພາຍໃນຊາດ ແລ້ວກະຄອນເທັນນີ້ບໍ່ສ້າງສັນເລີຍ. ແອດມິນກໍບອກຢູ່ຕະຫຼອດເລີຍວ່າ ເພຈເນີ້ຍເປັນເພຈທີ່ວິຈານ ວິພາກວິຈານ ມັນຊິໄປເອົາຄຳສ້າງສັນມາແຕ່ໃສ? ຄຳວ່າສ້າງສັນເນີ້ຍມັນຢູ່ໃນເພຈຕະຫຼົກ ມັນບໍ່ມີດອກ ຢູ່ໃນເພຈວິພາກວິຈານນີ້ມັນຍາກ. ແລ້ວກໍຄຳວ່າວິພາກວິຈານນີ້ ສຳລັບຄົນລາວນີ້ເປັນສິ່ງທີ່ແບບບໍ່ດີນະ ແຕ່ສຳລັບປະເທດທີ່ເຂົາພັດທະນາແລ້ວ ວິພາກວິຈານເປັນສິ່ງທີ່ດີ ເຊິ່ງເນາະ ເປັນຄວາມຄິດທີ່ຕົງກັບນັກປາດບັນດິດ ເຂົາກໍສອນມາໄວ້ແບບນີ້. ບໍ່ວ່າຊິເປັນນັກປາດລາວ ຫຼືນັກປາດປະເທດອື່ນ ຊາດອື່ນ ເຂົາກໍແບບດຽວກັນເບິດ. ແຕ່ວ່າຄົນລາວລືມ ບາດນີ້ລືມຄຳນັກປາດອາຈານສອນ ຄິດວ່າຄຳວິພາກວິຈານເປັນຄຳທີ່ເສຍໆຫາຍໆ. ຊິເປັນຈັ່ງໃດໄປເບິ່ງກັນພີ່ນ້ອງ. ກ່ອນອື່ນແອດມິນກໍຊິມາຕອບຄຳຖາມເນາະ ລຸງຄົນນີ້ກ່ອນວ່າ ຄຳວ່າແບ່ງແຍກພາຍຄົນໃນຊາດຄືອີ່ຫຍັງ? ມີຄວາມເຂົ້າໃຈຊັດເຈນຢູ່ບໍ່? ຈະແຈ້ງຢູ່ບໍ່ພີ່ນ້ອງ? ຄຳທີ່ແບ່ງແຍກຄົນພາຍໃນຊາດເນີ້ຍ ບໍ່ແມ່ນວ່າຄຳເວົ້າຄົນຄົນໜຶ່ງຊິເວົ້າອອກໄປແລ້ວ ຄົນມັນກໍຊິແຕກຄວາມສາມັກຄີໄປເລີຍ ມັນບໍ່ແມ່ນພີ່ນ້ອງ. ມັນມີຫຼາຍປັດໄຈພີ່ນ້ອງ. ມັນບໍ່ແມ່ນວ່າຄຳເວົ້າຂອງຄົນຄົນໜຶ່ງນີ້ ເວົ້າອອກໄປແລ້ວເຮັດໃຫ້ຄົນພາຍໃນຊາດນີ້ແຕກຊາ ສະແດງວ່າແອດມິນນີ້ເປັນຄົນທີ່ວາຈາສັກສິດ ປາກສັກສິດບໍ່ພີ່ນ້ອງ? ຫຼືວ່າຄົນທີ່ມາຟັງແອດມິນນີ້ ຄິດວ່າເຂົາເຈົ້າເປັນຄົນທີ່ໃຜເວົ້າແລ້ວກໍເຊື່ອຫັ້ນບໍ່? ແອດມິນເຊື່ອວ່າຄົນທຸກຄົນມີສັນຊາດຕະຍານ ຮູ້ຈັກຜິດຊອບຊົ່ວດີເນາະ ເພາະວ່າມະນຸດເປັນສັດປະເສີດ ເປັນສັດທີ່ມີພູມປັນຍາ ມີສະຕິປັນຍາ ແຕ່ວ່າມັນຊິມີບໍ່ທໍ່ກັນເທົ່ານັ້ນແຫຼະ. ແຄ່ແອດມິນອອກມາເວົ້າຈັ່ງຊີ້ ກໍຫາວ່າສ້າງຄວາມແຕກແຍກ ແບ່ງແຍກພາຍໃນຊາດນີ້. ຄວາມຄິດເຫຼົ່ານີ້ເປັນຄວາມຄິດຂອງຜະເດັດການພີ່ນ້ອງ ເປັນຄວາມຄິດຜະເດັດການສຸດໂຕ່ງພ້ອມ ບໍ່ແມ່ນຜະເດັດການທຳມະດາພີ່ນ້ອງ ບໍ່ແມ່ນຜະເດັດການທຳມະດາແນ່ນອນ ເປັນຜະເດັດການສຸດໂຕ່ງຢ່າງແນ່ນອນ. ຄຳເວົ້າເນີ້ຍ ເປັນຄຳເວົ້າ ເປັນຂໍ້ກ່າວຫາ ເປັນຄຳຍັດຢຽດ ສ້າງຄວາມແຕກແຍກເອີຍ ສ້າງຄວາມປັ່ນປ່ວນເອີຍ ສ້າງຄວາມວຸ່ນວາຍເອີຍ ໂດຍທີ່ບໍ່ເຂົ້າໃຈຄຳວ່າແຕກແຍກຄືອີ່ຫຍັງ ສ້າງຄວາມວຸ່ນວາຍຄືອີ່ຫຍັງນະ. ເພາະສະນັ້ນຊິບອກໄດ້ເລີຍວ່າ ຄຳວ່າແຕກແຍກ ຫຼື ສ້າງຄວາມວຸ່ນວາຍຢ່າງແທ້ຈິງ ເກີດຈາກຄວາມເຫຼື່ອມລ້ຳທີ່ມີຢູ່ໃນສັງຄົມ. ຖາມວ່າແອດມິນນີ້ເວົ້ານີ້ ເຮັດໃຫ້ຄົນເຫຼື່ອມລ້ຳບໍ່? ຄັນແອດມິນເວົ້າໃຫ້ຄົນເກີດຄວາມເຫຼື່ອມລ້ຳໃນສັງຄົມ ແອດມິນກໍຕ້ອງບອກວ່າ ຄົນຈົນແບ່ງແຍກອອກໄປ ໃຫ້ຄົນລວຍເນາະ ມາໂລດ ຜູ້ໃດມີເງິນ ໄປຊື້ຈ້າງຈອບອອຍເລີຍ ຜູ້ໃດມີເງິນຈັ່ງຈ້າງເຂົ້າລັດຖະບານ ຈ້າງເປັນພະນັກງານ. ອັນນີ້ນະ ຄືຕົ້ນເຫດຂອງຄວາມແບ່ງແຍກລະ ແບ່ງແຍກຊົນຊັ້ນ ຜູ້ໃດມີເງິນ ຜູ້ໃດມີເສັ້ນສາຍ ມັນແບ່ງແຍກເດ້ ມັນແບ່ງແຍກໂດຍໂຕຂອງມັນເອງ ໃນລະບົບການປົກຄອງແບບນີ້ທີ່ບໍ່ໄດ້ມາດຕະຖານເນາະ ທີ່ມັນຍັງແກ້ໄຂບໍ່ໄດ້ເນາະ ເປັນລະບົບທີ່ຍັງແກ້ໄຂບໍ່ໄດ້ ຍັງຫຼິ້ນເສັ້ນຫຼິ້ນສາຍ ຫຼິ້ນເຄືອຍາກ ແບ່ງແຍກຊັດເຈນນະແມ່ນບໍ່? ແລ້ວມາກ່ຽວຫຍັງກັບຄຳເວົ້າແອດມິນບາດນີ້? ບາດນີ້ຄົນທີ່ມາຟັງແອດມິນເວົ້ານີ້ ໂອ້ ເຂົາວ່າມັນຮູ້ສຶກວ່າເປັນຄວາມຈິງພີ່ນ້ອງເນາະ ແອດມິນເວົ້າແຕ່ຄວາມຈິງເດ້. ແມ່ນເດ້ບາດນີ້ ຄົນທີ່ເຂົາຄິດຢູ່ແລ້ວ ບໍ່ແມ່ນວ່າແອດມິນໄປກອກວາຈາອະໄລໃຫ້ເຂົາຄິດຕາມ ບໍ່ແມ່ນໃດ ເຂົາມີຄວາມຄິດພື້ນຖານເດີມຢູ່ແລ້ວ ແຕ່ພຽງເຂົາບໍ່ກ້າເວົ້າ ຫຼືເຂົາອາດຊິຖ້າຟັງຜູ້ໃດຄົນໃດຄົນໜຶ່ງອອກມາເວົ້າແທນແຄ່ນັ້ນ. ທີ່ຈິງແລ້ວມັນເປັນໄປຢູ່ແລ້ວ ຄວາມຄິດຂອງເຂົາພື້ນຖານເດີມເນາະ ທີ່ມັນເກີດຂຶ້ນໃນຄວາມຄິດຂອງເຂົາມັນມີຢູ່ແລ້ວ ພຽງແຕ່ວ່າແອດມິນອອກມາເວົ້າແທນເຂົາ ບາດນີ້ເຂົາເຫັນ ອໍ ມີຄົນນີ້ອອກມາ ບໍ່ໄດ້ວ່າມັນເກີດຈາກວາຈາ ຫຼື ຄຳເວົ້າຂອງແອດມິນ. ຕ້ອງຄິດດີໆວ່າ ຄວາມແຕກແຍກ ຄວາມວຸ່ນວາຍ ຄວາມປັ່ນປ່ວນ ມັນບໍ່ໄດ້ເກີດຈາກຄົນໃດຄົນໜຶ່ງມາເວົ້າ ເພາະວ່າຄົນທຸກຄົນບໍ່ໄດ້ກິນຫຍ້າເດ້ ທຸກຄົນກິນເຂົ້າ ມີສະຕິປັນຍາ ບໍ່ໄດ້ໃຫ້ໃຜມາຈູງດັງງ່າຍໆ ແອດມິນກໍເຊື່ອ. ມີພຽງແຕ່ວ່າຄົນບາງກຸ່ມມັນຮັບຄວາມຈິງບໍ່ໄດ້ ມັນຢາກໃຫ້ມີການເຫຼື່ອມລ້ຳໃນສັງຄົມ ມັນຢາກໃຫ້ມີການຫຼິ້ນເສັ້ນຫຼິ້ນສາຍ ຫຼິ້ນເຄືອຍາດ ແຕ່ວ່າຄວາມຄິດກໍບໍ່ໄດ້ຄິດແບບນັ້ນດອກ ເຊື່ອວ່າຄົນລາວບາງກຸ່ມມັນບໍ່ໄດ້ຄິດດອກ ແຕ່ວ່າການກະທຳມັນເຮັດນະພີ່ນ້ອງ. ເວລາຄົນອອກມາເວົ້າຄວາມຈິງຄືຈັ່ງແອດມິນນີ້ ມັນຮັບບໍ່ໄດ້ ມັນຊິອອກຮ້ອນອອກລົນ. ເຈົ້າເປັນໃຜ? ເຈົ້າເປັນນາຍົກບໍ່? ເຈົ້າເປັນອົງກອນໃດ? ເຈົ້າມີສິດຫຍັງ? ເຈົ້າຢູ່ຂະແໜງໃດ? ອົງການໃດ? ມັນຄິດໄປຈັ່ງຊີ້ເດ້. ເພາະວ່າຄົນຈຳພວກນີ້ເນຍ ມັນເຫັນເຮົາເນຍ ກ້າອອກມາເວົ້າ ເວົ້າງ່າຍໆ ມັນເຫັນເຮົາຫົວສູງກວ່າມັນ ວ່າຊັ້ນຊະ ມັນອອກຮ້ອນອອກລົນ. ທີ່ຈິງແລ້ວສິ່ງທີ່ແອດມິນເວົ້ານີ້ ມັນຮູ້ເລື່ອງເດ້ ມັນບໍ່ຮູ້ເລື່ອງ ເພາະວ່າມັນກໍສະຫຼາດຂອງມັນ. ຄົນຈຳພວກເຫຼົ່ານີ້ ຄົນລາວຈຳພວກນີ້ເນຍ ເຫຼົ່ານີ້ເນຍ ກຸ່ມນີ້ເນຍ ມັນຮູ້ເລື່ອງເບິດ ບໍ່ວ່າຊິເປັນນ້ຳຖ້ວມ ເປັນຈັ່ງໃດ ລ່າສຸດນີ້ກໍຄືຄົນເສຍຫາຍເນາະ ພັດເຮືອນຊານບ້ານຊ່ອງເພພັງເນາະ ໄຮ່ນາຕາກ້າເຂົ້າປູກໄວ້ບໍ່ເຫຼືອ. ລ່າສຸດກໍໃຫ້ຄ່າຊົດເຊີຍ 200,000 ກີບ 300,000 ກີບ ເທົ່າກັບ 1,000 ກວ່າບາດ ບໍ່ຮອດ 1,000 ຊ້ຳພີ່ນ້ອງ 500 ບາດເນາະ ເຂົ້າເສຍຫາຍເປັນໄຮ່ໆນະ ຫຼືເປັນເຮັກຕານະ ໄດ້ແຄ່ 500 ບາດ ມັນແມ່ນບໍ່ພີ່ນ້ອງ? ປະເທດໄທໄດ້ 9,000 ບາດເດ້ພີ່ນ້ອງ ໄດ້ 9,000 ບາດເດ້. ອັນນີ້ຄືເບື້ອງຕົ້ນເດ້ 9,000 ນີ້ ຄັນແມ່ນວ່າເຮືອນຊານບ້ານຊ່ອງເພພັງ ບໍ່ຕ່ຳກວ່າ 15,000 ຂຶ້ນໄປ 14,000 15,000 ຂຶ້ນໄປພີ່ນ້ອງ. ແຕ່ລາວໄດ້ 500 ໄດ້ 100,000 ສອງສາມແສນ ສີ່ຫ້າແສນ ບໍ່ຮອດ 1,000 ບາດຊ້ຳ 1,000 ບາດໄດ້ 700,000 600,000 ເກືອບ 700,000. ຄົນລາວພວກນີ້ມັນຮູ້ບໍ່? ຮູ້ ແຕ່ມັນມິດງຽບ. ມັນກໍມີຄິດຢູ່ໃນໃຈແດ່ຫັ້ນແຫຼະ ບໍ່ແມ່ນວ່າມັນຊິບໍ່ມີ ແຕ່ມັນມິດງຽບ. ບາດນີ້ເຫັນມີຄົນອອກມາເວົ້າແທນຈັ່ງຊີ້ນີ້ ແທນທີ່ວ່າຊິ ແມ່ນແຫຼະ ເວົ້າແທນຄົນທີ່ເຂົາເວົ້າບໍ່ໄດ້ ພັດກາຍເປັນວ່າບໍ່ພໍໃຈ ໃຊ້ວາທະກຳ ໃຊ້ອີ່ຫຍັງກໍແລ້ວແຕ່ທີ່ຍັດຢຽກວ່າໃຫ້ເປັນ ສ້າງຄວາມປັ່ນປ່ວນ ສ້າງຄວາມແຕກແຍກພາຍໃນຊາດ ອີ່ຫຍັງກໍແລ້ວແຕ່. ນີ້ແຫຼະຄວາມຄິດຂອງຄົນກຸ່ມນີ້ເນາະ. ແຕ່ວ່າເວລາເກີດໄພພິບັດ ເວລາພີ່ນ້ອງປະຊາຊົນຮ່ວມຊາດເປັນແນວໃດ ບໍ່ໄດ້ຮັບການຊົດເຊີຍແນວໃດ ມິດງຽບປານໄມ້ອັດປາກພີ່ນ້ອງ. ຄົນພວກນີ້ມັນເປັນແນວນີ້ພີ່ນ້ອງເນາະ. ເພາະສະນັ້ນແລ້ວເນຍ ສະຫຼຸບກໍຄືແບ່ງແຍກພາຍໃນຊາດ ຄວາມແຕກແຍກພາຍໃນຊາດກໍເກີດຈາກລະບົບການປົກຄອງນັ້ນເອງ. ເພາະວ່າຄົນລາວເຂົາກໍແບບແອດມິນນີ້ແຫຼະ ພຽງແຕ່ວ່າແອດມິນມາເວົ້າແທນຊື່ໆ. ຢ່າເປັນແນວນັ້ນພີ່ນ້ອງ ຢ່າເອົາຄຳເວົ້າ ຢ່າເອົາວາຈາມາຍັດຢຽກແນວທີ່ມັນບໍ່ແມ່ນຄວາມຈິງພີ່ນ້ອງ. ເພາະສະນັ້ນແລ້ວມັນກັບເຂົ້າໄປຫາຕົວເອງພີ່ນ້ອງ. ເວົ້າຫຍັງໃຫ້ມັນມີຫຼັກການ ໃຫ້ມັນມີສັດຈະ. ສັດຈະຄືຄວາມຈິງ ເຂົາເອີ້ນວ່າສັດຈະທຳ ມັນຊິຜິດພ້ຽນຈາກຄວາມເປັນຈິງບໍ່ໄດ້. ເອົາ ບາດນີ້ມາເຂົ້າເລື່ອງການວິພາກວິຈານເປັນແນວໃດ? ສຳລັບຄົນລາວນີ້ ການວິພາກວິຈານນີ້ເປັນເລື່ອງໂຈມຕີພີ່ນ້ອງ. ຄືຈັ່ງທີ່ແອດມິນມາເວົ້າຫັ້ນນະ ເລື່ອງເຫຼື່ອມລ້ຳໃນສັງຄົມ ເລື່ອງທີ່ລັດຖະບານຊ່ວຍເຫຼືອປະຊາຊົນໄດ້ເທົ່າທີ່ຄວນ ອີ່ຫຍັງກໍແລ້ວແຕ່ທີ່ແອດມິນເວົ້າມາທັງເບິດນີ້ ເລື່ອງຫຼິ້ນເສັ້ນຫຼິ້ນສາຍເຄືອຍາດຫຍັງກໍແລ້ວແຕ່ ນີ້ຄືການໂຈມຕີ. ຄົນລາວບາງກຸ່ມມັນຄິດແບບນີ້ ໂຈມຕີໃຜລະ? ກໍຜູ້ບໍລິຫານນັ້ນຕິບາດນີ້. ມັນແມ່ນບໍ່ແຫຼະ? ແມ່ນ. ເປັນຫຍັງບໍ່ຢາກໃຫ້ໂຈມຕີ? ໂຈມຕີຜູ້ນຳເທົ່າກັບໂຈມຕີຊາດບ້ານເມືອງ. ແຕ່ວ່າດຽວອີກຄົນນີ້ເບິດວາລະໄປ 3-4 ປີ ຄົນໃໝ່ອອກມາກໍເປັນແບບນີ້ອີກ. ເຂົາກໍເບິດວາລະ ແລ້ວກໍໄປເສບສຸກກັບຄອບຄົວຂອງເຂົາ ແລ້ວຄົນໃໝ່ມາອີກ ໝູນວຽນກັນໄປຊີ້ ເປັນ 10 20 ລຸ້ນ 40-50 ລຸ້ນ ກະຢູ່ແບບນີ້ແຫຼະ. ສະຫຼຸບຄົນທີ່ປົກປ້ອງຄົນກຸ່ມໜຶ່ງນີ້ ທີ່ມາໄລຍະສັ້ນໆ 4 ປີ 8 ປີນີ້ ແລ້ວກະຄິດວ່າຕົວເອງປົກປ້ອງຊາດຕິ ຮະ? ຄິດວ່າຕົວເອງປົກປ້ອງຊາດ. ເຂົາມາພຽງ 4 ປີ 8 ປີ ກະປົກປ້ອງໂຕຂອງເຂົານະ ກະວ່າເປັນການປົກປ້ອງຊາດນັ້ນຕິ. ໄປຄິດໃໝ່ເບິ່ງພີ່ນ້ອງ. ຢາກໃຫ້ເອົາໄປຄິດໃໝ່. ມັນແມ່ນບໍ່ພີ່ນ້ອງ? ປົກປ້ອງຊາດ ປົກປ້ອງຊາດຄືປົກປ້ອງຜົນປະໂຫຍດຂອງຊາດ, ປົກປ້ອງປະຊາຊົນດ້ວຍກັນເນາະ, ບໍ່ໃຫ້ຕ່າງຊາດເຂົ້າມາເຮັດກັບປະຊາຊົນ. ນີ້ເອີ້ນວ່າປົກປ້ອງຊາດ, ຮັກຊາດ. ນີ້ມັນປົກປ້ອງໂຕບຸກຄົນ, ບໍ່ແມ່ນປົກປ້ອງຊາດ. ແມ່ນບໍ່ລະພີ່ນ້ອງ? ຄວາມຄິດເນາະ, ອ້າປາກຂຶ້ນມາໜ້ອຍດຽວ ແອດມິນກໍຄິດອອກແລ້ວວ່າຄົນຈຳພວກນັ້ນມັນຄິດແບບໃດ. ເອີ້ນວ່າອ້າປາກແລ້ວກໍເຫັນດິນໄກພີ່ນ້ອງ. ແມ່ນບໍ່ພີ່ນ້ອງ? ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລ ກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.